ແນວໃດເສື້ອຜ້ານີ້ ເອົາຂອງເຈົ້າຂອງບໍ່ຊື້ ຫຼືວ່າແນວໃດ? ເກັບເອົາ ເກັບເອົາ ເກັບຂອງປ້າຂອງລຸງ ລູກປ້າລຸງຖິ້ມເກັບເອົາ ລູກປ້າລູກລຸງຖິ້ມແລ້ວເກັບເອົາ. ໂດຍ. ແບບວ່າຂອງເຈົ້າຂອງຊື້ນີ້ບໍ່ມີບໍ່? ບໍ່ມີເລີຍ. ແບບວ່າຂອງເກົ່າເຂົາຖິ້ມ ບໍ່ໄດ້ວ່າໄປລັກ ເຂົາຕາກໄວ້ໃນຮົ້ວໃນຫຍັງ ໄປລັກຂອງເຂົາ ບໍ່ແມ່ນ. ບໍ່ແມ່ນ. ແບບວ່າເຂົາຖິ້ມເຂົາປະແລ້ວໄປເກັບ ໄປເກັບ ເກັບຢ່າງດຽວ ເກັບຢ່າງດຽວ. ຂອງຕົວເອງບໍ່ມີ ບໍ່ມີ. ເອົາແລ້ວ ເກັບຢ່າງດຽວພີ່ນ້ອງ. ໃນເນື້ອໃນໂຕເຈົ້ານີ້ມີຫຍັງແດ່ເຈົ້າເກັບ? ເຈົ້າບອກຂ້ອຍແດ່. ເກັບໝົດ. ເອົາ ເສື້ອ ເສື້ອເກັບ ສົ້ງ ເກັບ ເກີບ ເກັບ ກະເປົາ ເກັບ. ບໍ່ມີຂອງຕົວເອງ ບໍ່ມີຂອງຕົວເອງ. ເອົາແລ້ວ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ຕ່າງປະເທດນຳເດີ ພໍ່ແມ່ພີ່ນ້ອງເນາະ. ຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈບ່າວຈ້ອຍແດ່ເດີ. ຄອຍດູຄລິບບ່າວຈ້ອຍໃນຊ່ວງນີ້ ບ່າວຈ້ອຍກະລົງຄລິບໃດກະຄົນເບິ່ງກະນ້ອຍໆ ພີ່ນ້ອງເອີຍ ບໍ່ຮູ້ວ່າເປັນຫຍັງເນາະ ຫຼືວ່າບ່າວຈ້ອຍເວົ້າໄວໄປບໍ່ ຫຼືວ່າຫຍັງກະຄອມເມັນມາບອກແດ່ເດີ ພີ່ນ້ອງເອີຍເນາະ ຫຼືວ່າຜິດພາດປະການໃດກະຕິເຕືອນໄດ້ພີ່ນ້ອງເນາະ. ຊ່ວຍເບິ່ງຄລິບບ່າວຈ້ອຍດົນໆ ຍາວໆ ແດ່ພີ່ນ້ອງເອີຍເນາະ ເພາະວ່າລົງຄລິບໃດກະຄືວ່າ ຊະມ້ອຍພີ່ນ້ອງເອີຍ ຄືບໍ່ມີຄົນເບິ່ງຄົນຊົມ ຄືຄົນຕິດຕາມກະໝື່ນສອງໝື່ນຢູ່ພີ່ນ້ອງເອີຍເນາະ ຄືວ່າບໍ່ມີຮອດຄົນເບິ່ງເນາະ. ຍອດໄລຍອດວິວຊ່ວງນີ້ກະຕົກຕ່ຳຫຼາຍພີ່ນ້ອງເອີຍເນາະ ສຳລັບບ່າວຈ້ອຍກະໄດ້. ຝາກເປັນກຳລັງໃຈໃຫ້ເດີ ປ້າໆ ລຸງໆ FC ຮັກແພງ ພໍ່ໆ ແມ່ໆ ເນາະ ທຸກທ່ານທຸກຄົນ. ກໍມາພົບພໍ້ກັບບ່າວກິລັນອີກແລ້ວ ເຊັ່ນເກົ່າເຊັ່ນເຄີຍ ທີ່ວ່າເພິ່ນກໍບໍ່ມີຫຍັງເນາະ ພໍ່ແມ່ພີ່ນ້ອງ. ໂອເຄເນາະ ມື້ນີ້ກໍມາພົບພໍ້ກັບບ່າວກິລັນນີ້ແຫຼະ. ສະບາຍດີລະບ່າວກິລັນ? ສະບາຍດີ. ໂດຍເນາະ ມື້ນີ້ກໍມາພົບພໍ້ກັບບ່າວກິລັນຄືເກົ່າ ພີ່ນ້ອງເອີຍ. ເຮົາກໍມາຢູ່ຂ້າງໆ ບ່າວກິລັນ. ສະບາຍດີເດີ FC ເນາະ ແລ້ວກໍປ້າໆ ລຸງໆ ເນາະ ພໍ່ໆ ແມ່ໆ ເນາະ ຢູ່ໃນປະເທດ ແລະ ກໍຕ່າງປະເທດນຳ ພີ່ນ້ອງເອີຍເນາະ. ມື້ນີ້ກໍມາຫາບ່າວກິລັນຄືເກົ່າ ພີ່ນ້ອງເອີຍ ກໍຢູ່ທີ່ເຮືອນທ່ານໝໍເນາະ ຂ້າງເຮືອນທ່ານໝໍ ມື້ນີ້ກໍໄດ້. ມື້ນີ້ບ່າວກິລັນຍັງບໍ່ໄດ້ອອກໄປໃສບໍ່ມື້ນີ້ນະ? ຍັງ ຍັງບໍ່ໄດ້ໄປທາງໃດເນາະ. ໂດຍ ວາງແຜນວ່າຊິໄປທາງໃດມື້ນີ້ກັບທ່ານໝໍ? ວ່າຊິຢູ່ ວ່າຊິໄປວັດພຸ້ນບໍ? ໄປເຮັດຫຍັງວັດນະ? ໄປຂໍເຂົ້າ ໄປຂໍເຂົ້າ ສຸອາຍາເພິ່ນບອກໃຫ້ໄປ. ອໍ ເຂົ້າກິນໝົດແລ້ວບໍ່? ຍັງເນາະ ໄປບໍ່? ຍັງໜ້ອຍໜຶ່ງ ຈານເພິ່ນໄປ ຊວນໄປ. ອໍ ທ່ານໝໍຊວນໄປ. ບໍ່ ຢ້ານວ່າເຂົ້າກິນໃກ້ຊິໝົດແລ້ວບໍ່? ຍັງໄປຂໍເຂົ້າ. ຈັກ ເພິ່ນຊວນແລ້ວໄປ. ໂອ້ ເພິ່ນຊວນແລ້ວໄປ. ແມ່ນ. ເອົ້າ ເຈົ້າບໍ່ໄດ້ເປັນຄົນໝ່າເຂົ້າໝ່ານ້ຳບໍ່? ໝ່າຢູ່. ມັນເຫຼືອຊ່ຳໃດຊະ? ຈັກເຫຼືອໜ້ອຍ ຈັກເຫຼືອຫຼາຍ. ເອົ້າ ແບບວ່າເຈົ້າໝ່າກິນນັ້ນໃດ໋ ຄູ່ມື້ນີ້ໃດ໋ ມັນເຫຼືອຫຼາຍບໍ່ ຫຼືວ່າເຫຼືອໜ້ອຍໜຶ່ງ? ເຫຼືອໜ້ອຍໜຶ່ງ. ເອີ ເວົ້າຈັ່ງຊັ້ນຕົວະ ວ່າຈັກ ເຈົ້າຂອງໝ່າເອງຍັງບໍ່ຮູ້ ຂ້ອຍກໍບໍ່ຈັກຄືກັນແລ້ວ ເຈົ້າຂອງກິນຊ່ຳໃດ ເຫຼືອໜ້ອຍໜຶ່ງ ກິນຈັກມື້ບາດນີ້ ຍັງຊິໝົດ ທີ່ວ່າໂຕນ້ອຍດຽວ. ໂອ້ຍ ມື້ນີ້ກໍໝົດແລ້ວ. ໂອ້ ມື້ນີ້ກໍໝົດ. ໂດຍ. ຊິໄດ້ກິນບໍ່ບາດນີ້ ມັນໝົດແລ້ວ? ບໍ່ໄດ້ກິນແລ້ວ. ຊິໄປຫາຢູ່ໃສບາດນີ້? ຄິດວ່າຊິຫາຢູ່ວັດ. ຫາຢູ່ວັດ ຫາຂໍຢູ່ວັດ. ໂອ້ ໄດ້ຍິນຂ່າວວ່າຊິໄປຫາຢູ່ວັດ ໄປຂໍຢູ່ວັດ. ແມ່ນ. ອໍ ແບບວ່າໄປຂໍຕາມເຮືອນຄົນນີ້ກ້າບໍ່? ບໍ່ກ້າ. ບໍ່ກ້າບໍ່? ເຮົາຢ້ານເພິ່ນບໍ່? ຢ້ານ. ຢ້ານເພິ່ນຮ້າຍບໍ່ ຫຼືວ່າຢ້ານເພິ່ນເວົ້າ? ອາຍ. ອາຍເຂົາ. ອາຍ. ແຕ່ວ່າເຈົ້າກໍບໍ່ ແຕ່ກີ້ນະເຄີຍໄປຂໍຢູ່ເນາະ? ເຄີຍຢູ່ ດຽວນີ້ອາຍ. ດຽວນີ້ບໍ່ກ້າໄປຂໍ ແບບວ່າ ໄປນຳທ່ານໝໍເພິ່ນ. ຖ້າວ່າໄປກັບທ່ານໝໍນີ້ກ້າບໍ່ ໄປຂໍເຮືອນເພິ່ນ? ກ້າ. ອໍ ເຈົ້າແຫຼະເປັນຄົນເວົ້າບໍ່ ຫຼືວ່າທ່ານໝໍ? ທ່ານໝໍ. ແບບວ່າເຈົ້ານີ້ເປັນຄົນພະຍຸງລາວໄປ. ແມ່ນ. ຊິລອງໄປຂໍລອງເບິ່ງເນາະ. ແມ່ນ. ຄັນມັນບໍ່ມີອີ່ຫຼີ ມັນບໍ່ໄດ້ກິນເດ້ເນາະ. ແມ່ນ. ຄັນບໍ່ມີມັນກໍຕ້ອງຈຳເປັນພີ່ນ້ອງເອີຍ ຈຳເປັນແບບວ່າ ມັນບໍ່ມີເດ້ ເຮົາຊິເອົາມາແຕ່ໃສກິນ ຖ້າເຮົາບໍ່ໄປຂໍ ອາຍກໍຕ້ອງຈຳເປັນນັ້ນແຫຼະ ຄັນວ່າບໍ່ໄປຂໍກໍບໍ່ໄດ້ກິນເນາະ. ແມ່ນ. ແບບວ່າ ຂໍກິນ. ແຕ່ມາຢູ່ກັບທ່ານໝໍນີ້ ເຄີຍໄປຂໍຈັກເທື່ອແລ້ວນີ້? ເທື່ອດຽວບໍ? ຂໍຢູ່ວັດບໍ? ຂໍຢູ່ວັດ. ອໍ ສອງເທື່ອ. ສອງເທື່ອຫຼືເທື່ອໜຶ່ງ? ສອງ. ສອງ. ສອງເທື່ອແລ້ວ. ເພິ່ນກໍໃຫ້ມາຫຼາຍເຕີບບໍ່? ຫຼາຍຢູ່. ກະວັນໜຶ່ງພຸ້ນແຫຼະເນາະ. ເອີ ວັນໜຶ່ງ ສອງວັນ. ສອງວັນພຸ້ນແຫຼະ. ອໍ ແບບວ່າເພິ່ນໃຫ້ມາເປັນເຂົ້າສານ ຫຼືວ່າເຂົ້າທີ່ເພິ່ນໜຶ້ງ? ເຂົ້າເພິ່ນໜຶ້ງສຸກແລ້ວ. ໂອ້ ໜຶ້ງສຸກ ເພິ່ນແບບວ່າເພິ່ນຈົກໄວ້ໃສ່ບາດແລ້ວເພິ່ນກະແບ່ງໃຫ້. ແບ່ງໃຫ້. ອໍ ແບ່ງໃຫ້ ເຮົາກໍມາອຸ່ນກິນ. ແມ່ນ. ມາອຸ່ນແລ້ວກະໄວ້ອຸ່ນກິນ ແບບຖືວ່າກັບເຂົ້າກັບນ້ຳນີ້ເຮົາກໍຫາກິນເນາະ ທົ່ວໄປ. ແມ່ນ. ຄືຈົນໄປຂໍແລ້ວເທື່ອໜຶ່ງ ແຕ່ຄັນວ່າຊິກິນເຂົ້າທ່ານໝໍທີ່ວ່າອັນນັ້ນນະ ຄືຊິໝົດແລ້ວປານນີ້ເນາະ ຄັນວ່າ ແມ່ນ ຄັນວ່າບໍ່ໄປຂໍເພີ່ມຫັ້ນນະ. ຂໍເພີ່ມ. ເອີ ມື້ນີ້ຕັ້ງໃຈວ່າຊິໄປຂໍຢູ່ວັດອີກ. ຢູ່ວັດອີກ. ແບບວ່າບໍ່ຕາຍນຳກິນເຂົ້າກົ້ນບາດນີ້ເນາະ. ແມ່ນ. ເພາະວ່າຢູ່ໄດ້ນຳເຂົ້າກົ້ນບາດ ພີ່ນ້ອງເອີຍ ກໍບໍ່ຕິ ຄົນບໍ່ມີເນາະ ມັນກໍຕ້ອງຈຳເປັນ. ແມ່ນ. ອໍ ຄົນອື່ນເຂົາກໍໄປຂໍຢູ່ບໍ່? ເຄີຍເຫັນບໍ່? ບໍ່. ຄົນທີ່ວ່າເຂົາບໍ່ມີຄືກັນນັ້ນນະ? ບໍ່ເຄີຍ. ບໍ່ເຫັນເນາະ? ເຄີຍເຫັນ. ແບບເຄີຍຄິດວ່າຊີວິດນີ້ຊິມີຄືເຂົາບໍ່? ຄິດວ່າໃນໃຈ ຊິໄປຂໍແບບນີ້ຕະຫຼອດບໍ່? ບໍ່ມີ. ຊີວິດນີ້ຊິບໍ່ມີຫຍັງເລີຍ ຊິໄປຂໍຕະຫຼອດ ຂໍກິນ ຂໍຕະຫຼອດ. ອໍ ຂໍກິນຕະຫຼອດເນາະ. ໂດຍ. ແນວມັນບໍ່ມີນີ້ບໍ່ຈັກທາງຫາ. ແມ່ນ. ອໍ ຄັນວ່າຄິດວ່າຊິໄປບວດ ກ້າບໍ່ໄປບວດ? ຢາກບວດຢູ່ບໍ່? ຄັນແມ່ນວ່າໃນໃຈຕອນນີ້ຫັ້ນນະ ຄືຕອນນັ້ນ ໃຊ່ ຕອນນັ້ນວ່າຢາກບວດ. ບໍ່ປານໃດນະ. ໃຊ່ ແຕ່ກີ້ວ່າຢາກບວດ ຢ່າເລີຍ. ຢ່າເລີຍ. ອໍ ແຕ່ກີ້ນະ ມັນບໍ່ມີທີ່ຢູ່ອີ່ຫຼີ. ໂດຍ. ແບບວ່າມັນຄິດແບບວ່າໄປຢູ່ວັດຢູ່ວາເນາະ. ແມ່ນ. ໄປຢູ່ວັດຢູ່ວາ ພໍໄດ້ກິນເຂົ້າກິນນ້ຳ ມີທີ່ເພິ່ງທີ່ນອນ. ແມ່ນ. ປະຕິບັດທຳ. ອໍ ແຕ່ວ່າຕອນນີ້ກະ 50-50 ເນາະ. ແມ່ນ. ຢາກບວດແດ່ ບໍ່ຢາກບວດແດ່. ບວດແດ່. ອໍ ບວດແດ່. ບວດກະ ທາງເຈົ້ານີ້ກະເປັນໜັງສືຢູ່ບໍ່? ບໍ່ປານໃດ. ເຄີຍເຂົ້າໂຮງຮຽນຢູ່ບໍ່? ເຄີຍຢູ່. ຮຽນຮອດຫ້ອງໃດ? ປ.1. ປ.1 ພໍອ່ານໄດ້ຢູ່ບໍ່? ບໍ່ປານໃດ ອ່ານໄດ້ຢູ່ ແຕ່ບໍ່ປານໃດ. ອ່ານໄດ້ເກີກໆກາໆນະເນາະ. ອໍ ບາງຄຳ. ປ.1. ນັ້ນ ຢ່າໄປເກີກແຂ່ງກັນ. ອ່ານໄດ້ຢູ່ ພໍເກີກໆກາໆ ພີ່ນ້ອງເອີຍ. ທາງເບົາກິລັນກໍໄດ້ ເພິ່ນກໍຮຽນ ປ.1 ແລ້ວກໍອອກ ຍ້ອນວ່າອອກຍ້ອນຫຍັງ? ຍ້ອນບໍ່ມີບໍ່? ອອກຍ້ອນຫຍັງນະ? ອອກຍ້ອນບໍ່ມີ. ອໍ ອອກເພາະວ່າຍ້ອນເຈົ້າບໍ່ມີເນາະ. ແມ່ນ. ແບບວ່າ ຢ້ານວ່າຄົນອື່ນເດ້ຈະອອກຄືກັນບໍ່? ອອກຄືກັນ. ແບບວ່າພໍ່ແມ່ບໍ່ມີແລ້ວກະຈຳເປັນຕ້ອງອອກເຮັດວຽກເຮັດງານ ຊ່ອຍພໍ່ຊ່ອຍແມ່ນີ້ແຫຼະເນາະ. ແມ່ນ. ອໍ ເຮັດວຽກ ແຕ່ກີ້ນະ ຄອບຄົວເຈົ້າໄປເຮັດໄຮ່ເຮັດນາຢູ່ໃສນະແຕ່ກີ້? ແຕ່ກີ້ຫະ? ແມ່ນ. ພໍ່ແມ່ແທ້ນີ້? ແມ່ນ. ເຮັດນຳປ້ານຳລຸງແຕ່ກີ້. ອໍ ຂໍເຮັດນຳເພິ່ນ. ຂໍເຮັດນຳເພິ່ນ. ພໍ່ແມ່ຂ້ອຍບໍ່ມີໄຮ່ມີນາແຕ່ກີ້. ອໍ ໄປຂໍເຮັດແບບວ່າ ເຮັດນາປ້ານາລຸງ. ແມ່ນ. ແຕ່ວ່າໄດ້ເທື່ອລະຈັກສອບ ເຮັດແຕ່ກີ້ນະ ທີ່ເຈົ້າຈຳໄດ້ອະ? 20 ສອບປະມານນີ້ແຫຼະ. 20 ສອບນີ້ກຸ້ມກິນຢູ່ບໍ່? ບໍ່ ບໍ່ກຸ້ມ. ເພິ່ນປັນໃຫ້ກໍຫ້າສອບປະມານນີ້. ເພິ່ນໃຫ້ເຈົ້າຫ້າສອບ? ໂດຍ. ໃຫ້ເຈົ້າຜູ້ດຽວ ບໍ່ວ່າໃຫ້ໝົດຄອບຄົວເຈົ້ານະ? ໃຫ້ຂ້ອຍຜູ້ດຽວ ເທື່ອກໍໃຫ້ໝົດຄອບຄົວ. ຫ້າສອບນະ? ຫ້າສອບ. ອໍ ສົມມຸດວ່າແມ່ເຈົ້າໄປເຮັດ ໄປດຳຊ່ອຍເພິ່ນແດ່ ບໍ່ດຳແດ່ເນາະ? ແມ່ນໆ. ອໍ ທຽວໄປທຽວມາເພິ່ນໃຫ້ຫ້າສອບ ກະເພິ່ນໄດ້ 20 ສອບ ເພິ່ນກໍປັນໃຫ້ຫ້າສອບ ເພິ່ນກໍຍັງເຫຼືອ 15 ສອບເນາະ. ແມ່ນໆ. ໂອ້ ແຕ່ວ່າກໍບໍ່ກຸ້ມຢູ່ກຸ້ມກິນແຫຼະ ຫ້າສອບມັນຊິກິນຊ່ຳໃດ? ແມ່ນ. ຢູ່ກັບແມ່ກໍເຄີຍໄປຂໍບໍ່? ເຄີຍ. ແມ່ຫຼືເຈົ້າໄປຂໍ? ໄປກັບແມ່. ໄປກັບແມ່. ເອົາຫຍັງໄປຂໍເພິ່ນ ໄປແລກເພິ່ນ? ກົບຂຽດນີ້ແຫຼະ. ອໍ ແບບວ່າເຮົາມາແຕ່ການແຕ່ເຍືອງກໍໄປເນາະ. ແມ່ນ. ເພິ່ນກໍໄປ ພີ່ນ້ອງເອີຍ. ນີ້ແຫຼະຊີວິດຂອງຄົນ ມາຈຸດໆນີ້ເພື່ອຊິໄດ້ ພີ່ນ້ອງເອີຍ ເພື່ອຊິໄດ້ມີຊີວິດທີ່ດີຂຶ້ນນີ້ ໂອ້ຍ ໃຊ້ເວລາລຳບາກອີ່ຫຼີ. ບໍ່ຈັກທາງຫາເງິນຫາຄຳເນາະ. ແມ່ນ. ຄືແບບນີ້ແຫຼະເຈົ້າ ແມ່ກໍບໍ່ມີ ຊ່ຳບໍ່ມີແລ້ວເນາະ. ມີແລ້ວ. ແມ່ກໍບໍ່ມີ ພໍ່ກໍບໍ່ມີ ບໍ່ມີ ຊ່ຳຕົວຄົນດຽວ ຄົນດຽວ ເລ່ລ່ອນໄປເລື້ອຍໆ ໄປຢູ່ໃສຄ່ຳໃສນອນຫັ້ນ. ແມ່ນ. ເຄີຍບໍ່ໄປນອນໃນຕົ້ນໄມ້ຕົ້ນຕອກ? ບໍ່ ບໍ່ເຄີຍ ບໍ່ເຄີຍ ບໍ່ເຄີຍ. ແຕ່ວ່ານອນຖຽງໄຮ່ຖຽງນາເຂົານີ້ເຄີຍບໍ່? ເຄີຍຢູ່. ນອນຜູ້ດຽວນັ້ນນະ? ນອນກັບໝູ່ກັບຄູ່. ໂອ້ ໄດ້ວ່າເຄີຍໄປນອນຖຽງນາເຂົາຜູ້ດຽວຈັ່ງຊັ້ນຈັ່ງຊີ້ ບໍ່ເຄີຍເນາະ? ບໍ່ເຄີຍ. ຍັງບໍ່ເຄີຍ? ຍັງບໍ່ເຄີຍ. ແຕ່ວ່ານອນກັບໝູ່ນີ້ນອນຢູ່? ນອນຢູ່. ແບບວ່າໝູ່ຄູ່ກໍມີຫຼາຍຢູ່ບໍ່? ມີຫຼາຍຢູ່. ເຂົາເຫັນເຂົາກໍຖາມບໍ່? ບໍ່ຖາມ ດຽວນີ້ບໍ່ຖາມ. ເປັນຫຍັງເຂົາບໍ່ຖາມ? ຄິດຢູ່ບໍ່ໃນໃຈເຈົ້າ ເປັນຫຍັງເຂົາຍັງບໍ່ຖາມໝູ່ຄູ່? ບໍ່ຈັກຄືກັນ. ຫຼືວ່າເຂົາເຫັນເຮົາບໍ່ມີແລ້ວເຂົາບໍ່ຢາກປາກບໍ່ຢາກເວົ້າ ຢ້ານເຮົາອາໄສເຂົາບໍ່ ຫຼືແບບ ຢ້ານແມ່ນ ຢ້ານປະມານນັ້ນບໍ່? ຢ້ານປະມານນັ້ນແຫຼະ. ໝູ່ຄູ່ກໍຮອດບໍ່ຢາກປາກບໍ່ຢາກເວົ້ານຳ. ໂດຍ. ເຂົາເຫັນກາຍກັນຢູ່ບໍ່? ເຫັນກາຍກັນຢູ່ ແຕ່ວ່າບໍ່ເອີ້ນ ບໍ່ປາກບໍ່ເວົ້ານຳ. ບໍ່ປາກບໍ່ເວົ້ານຳ. ແບບຊາວບ້ານຊາວເມືອງເດ້ຊະ ຄູ່ມື້ນີ້ ປາກນຳຢູ່ ບາງຄົນ ບາງຄົນ. ໂອ້ ບາງຄົນກໍບໍ່ປາກເລີຍ. ແມ່ນ. ໂອ້ ເຄີຍຄິດວ່າເປັນຫຍັງເພິ່ນຍັງບໍ່ຢາກປາກນຳເຮົາ? ບໍ່ເຄີຍຄິດ. ເພິ່ນບໍ່ປາກແລ້ວກໍຢ່າຕິ? ເພິ່ນບໍ່ປາກແລ້ວກໍຢ່າ. ເພິ່ນບໍ່ປາກ ເຮົາກໍບໍ່ຈັກແນວຊິເວົ້າຄືກັນເນາະ. ແມ່ນ. ແນວເພິ່ນບໍ່ປາກເຮົາ. ຢ້ານວ່າເຈົ້າໄປຖາມເຂົາວ່າ ເຄີຍຖາມບໍ່ ແບບວ່າໝູ່ຄູ່ອັນດຽວວ່າ ໄປໃສເຮີ້ຍ ຈັ່ງຊັ້ນຈັ່ງຊີ້ ຖາມເຂົາຢູ່ບໍ່? ເຄີຍຖາມຢູ່. ເຂົາປາກຢູ່ບໍ່? ປາກ. ຄັນຖາມນັ້ນປາກ. ໂດຍ. ຖ້າເຂົາຖາມເຮົາກ່ອນນີ້ ເຂົາບໍ່ປາກ ເຂົາບໍ່ປາກເລີຍ. ເຂົາຊິມາຖາມເຮົານີ້ ເຂົາບໍ່ປາກເລີຍ ແມ່ນບໍ່? ແມ່ນໆ. ເຄີຍບໍ່ໄປກິນເຂົ້າເຮືອນເຂົາ ໝູ່ລຸ້ນດຽວກັບເຈົ້ານະ? ເຄີຍ. ດຳເທື່ອນີ້ແຫຼະເນາະ. ດຳເທື່ອ. ໄປກິນຫຼາຍກະ ຫຼາຍເທື່ອກະຢ້ານເພິ່ນເວົ້າ. ຢ້ານເພິ່ນເວົ້າ. ກິນຫຼາຍເທື່ອກະຢ້ານເພິ່ນເວົ້າເພິ່ນວ່ານີ້ແຫຼະເນາະ ບໍ່ແມ່ນຂອງເຮົາ ພີ່ນ້ອງເອີຍ. ໝູ່ຄູ່ກໍຈົນບໍ່ຢາກປາກນຳ ພີ່ນ້ອງ ຈັກສ່ຳໃດ ເຫັນເພິ່ນກໍຍັງບໍ່ຖາມ ປ້າລຸງກໍຍັງບໍ່ປາກນຳ ຄັນວ່າບໍ່ອັນນັ້ນອີ່ຫຼີ ພີ່ນ້ອງເອີຍ ກໍຈຳເປັນຕ້ອງໝຸ່ນຢູ່ເນາະ. ແມ່ນ. ໝຸ່ນຢູ່ແບບນີ້. ເຮັດຫຍັງແດ່ໃຫ້ທ່ານໝໍຄູ່ມື້ນີ້? ກວາດເຮືອນ ອາບນ້ຳໃຫ້ເພິ່ນ ເຮັດຢູ່ເຮັດກິນ. ໜຶ່ງເສື້ອຜ້າເສື້ອແພໃຫ້ເພິ່ນ. ອາບນ້ຳອາບໃນເນາະ. ອາບນ້ຳອາບໃນ. ກວາດເຮືອນກວາດຊານ ໜຶ້ງເຂົ້າໜຶ້ງນ້ຳ. ທໍ້ໃຈຢູ່ບໍ່ເຮັດແບບນີ້ ຫຼືວ່າບໍ່ທໍ້? ບໍ່ທໍ້. ບໍ່ທໍ້ເນາະ ເຮັດຢູ່ນຳກັນກິນນຳກັນເນາະ. ບໍ່ທໍ້ ພີ່ນ້ອງເອີຍ ເພິ່ນກະຖືວ່າທຳບຸນໄປອີກເນາະ. ເພິ່ນກະຖືວ່າບໍ່ມີຄົນດູແລ. ແມ່ນ. ມີຄົນດູແລ ບໍ່ມີຄົນແບບອັນນັ້ນ ຢູ່ໃກ້ຊິດມິດສະຫາຍເພິ່ນ ຄືວ່າຍາດພີ່ນ້ອງເພິ່ນກໍບໍ່ໄດ້ຄ່ອຍມາບໍ່ທ່ານໝໍ? ບໍ່ຄ່ອຍເຫັນ. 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 ມີແຕ່ເຈົ້າ. ມີແຕ່ຂ້ອຍ. ມີແຕ່ເຈົ້າຄົນດຽວນີ້ແຫຼະເນາະ ທີ່ວ່າອັນນັ້ນ. ກໍຊິໄປຫາຂໍເຂົ້າຂໍນ້ຳຢູ່ວັດອີກ ທາງເບົາກິລັນ ເຂົ້າກໍຊິໝົດແລ້ວ ຄັນບໍ່ໄປຂໍມາກິນນີ້ກະ ມື້ນີ້ກະ ມື້ອື່ນກໍບໍ່ໄດ້ກິນແລ້ວເນາະ. ແມ່ນ. ແບບວ່າແຂກຄົນກໍມາຫຼາຍບໍ່ ມາຫຼິ້ນມາຫົວນຳນີ້? ບໍ່ຫຼາຍ. ກໍທ່ຽວມາຢູ່ເນາະ. ທ່ຽວມາຢູ່ ແຕ່ບໍ່ຫຼາຍ. ທ່ຽວມາເບິ່ງມາອັນນັ້ນຢູ່. ແມ່ນ. ກະແບບວ່າກາງຄ່ຳກາງຄືນນີ້ຝັນຢູ່ບໍ່ເຈົ້າ? ບໍ່. ບໍ່ຝັນ. ບໍ່ຝັນ. ນອນເດ້ຊະ ມີແຕ່ນອນກໍບໍ່ຝັນຫຍັງເລີຍ? ບໍ່ຝັນ. ນອນຈັກໂມງສ່ວນຫຼາຍ? ນອນແຕ່ຫົວແລງ. 7 8 ໂມງ 9 ໂມງ. ນອນສະໝ້ອຍສະໝີ່ຊີ້ແຫຼະເນາະ. ໂດຍ. ຝົນຕົກກໍໄປເຍືອງຢູ່ບໍ່ເຈົ້າ? ບໍ່ ບໍ່ໄດ້ໄປ. ເປັນຫຍັງ? ປີນີ້ບໍ່ໄດ້ໄປຫາການກົບການຂຽດ ບໍ່ມີໂຄມ. ບໍ່ມີໂຄມ. ໂດຍ. ຄັນມີນີ້ໄປບໍ່? ໄປ ຄັນເພິ່ນໃຫ້ໄປ. ເອົາ ບໍ່ໃຫ້ໄປກໍໄປແຫຼະຜູ້ດຽວ. ທ່ານໝໍບໍ່ໃຫ້ໄປ? ເອີ ຄັນເພິ່ນໃຫ້ໄປ. ອໍ. ສ່ວນຫຼາຍເພິ່ນບໍ່ໃຫ້ໄປ ເພິ່ນ ເຊິ່ງນັ້ນ ເພິ່ນຢາກໃຫ້ເບິ່ງເພິ່ນ ເບິ່ງເພິ່ນ ຊຸມນັ່ງຊຸມຍ່ຽວ. ອໍ ໂຊມລຸກໂຊມຍ່ຽວຫັ້ນບໍ່? ໂດຍ. ໂຊມແບບຊ່ອຍເຫຼືອເພິ່ນເນາະ. ແມ່ນ. ພະຍຸງເພິ່ນຂຶ້ນລຸກ. ໂດຍ. ແບບວ່າທາຫືດທາຢາໃຫ້ລາວແບບນີ້ບໍ່? ແມ່ນໆ. ອໍ ບໍລິບັດລາວແບບວ່າ ບໍ່ເຄີຍບໍ່ວ່າຊິແບບ ໂອ້ຍ ເຮົາບໍ່ຢາກເຮັດແບບນີ້ ເຄີຍບໍ່? ບໍ່ເຄີຍບໍ່? ເຄີຍຢູ່. ແຕ່ວ່າມັນເປັນຈັ່ງໃດ? ມັນຈຳເປັນບໍ່ ຫຼືວ່າ ຈຳເປັນ. ອໍ ບໍ່ຢາກເຮັດແຕ່ກໍຕ້ອງເຮັດ ເວລາລາວໃຊ້. ຄັນວ່າບໍ່ນີ້ລາວຮ້າຍບໍ່? ຄັນຄິດວ່າ ແຄ່ສົມມຸດນະ. ແຕ່ບໍ່ເຄີຍບໍ່ເທື່ອ. ບໍ່ເຄີຍເນາະ. ລາວເວົ້າຫຍັງກະ ແມ້ແຕ່ນ້ຳກໍຕ້ອງໄດ້ຕັກໃຫ້ລາວກິນ. ແມ່ນ. ຊົງເສື້ອລາວກໍໄດ້ຊັກໃຫ້ລາວບໍ່? ແມ່ນ. ອໍ ຊົງເສື້ອຜ້າຫົ່ມຜ້າປົກນີ້ຕ້ອງໄດ້ຕັກ ໄດ້ຊັກໄດ້ຕາກ. ແມ່ນ. ອໍ ທຸກຢ່າງ. ທຸກຢ່າງເລີຍ. ຄືລາວບອກລະຄືເຮັດ. ແມ່ນ. ມີແຕ່ວ່າເຈົ້ານີ້ຄືວ່າຄົນຮັບໃຊ້ລາວຄົນໜຶ່ງເນາະ. ແມ່ນ. ຄິດວ່າມີຫຍັງລາວ ເລື່ອງຂອງຢູ່ຂອງກິນນີ້ລາວໃຫ້ກິນໝົດບໍ່? ໃຫ້ກິນໝົດ. ຖ້າເວລາມີຄົນເອົາມາໃຫ້ນີ້ລາວບໍ່ຂີ້ຖີ່ຂອງຢູ່ຂອງກິນເນາະ. ແມ່ນ ລາວບໍ່ຂີ້ຖີ່. ແຕ່ວ່າຊົງເສື້ອນີ້ກໍຕ້ອງຊັກຕ້ອງບໍລິບັດລາວທຸກຢ່າງຫັ້ນນະ. ແມ່ນໆ. ອໍ ກໍເໝືອນກັບເຈົ້ານີ້ເປັນຄົນໃຊ້ລາວຄົນໜຶ່ງ ທີ່ວ່າຮັບໃຊ້ລາວ ແບບວ່າລາວໃຫ້ເຮັດຫຍັງກໍຕ້ອງເຮັດ. ແມ່ນ. ໃຫ້ເຮັດຫຍັງກໍຕ້ອງເຮັດທຸກຢ່າງພີ່ນ້ອງ. ທີແລກເຈົ້າມາຢູ່ທີແລກກະຄິດວ່າຊິຢູ່ນຳລາວໄດ້ບໍ່ ຫຼືວ່າແນວໃດ? ບໍ່ຄິດວ່າຊິຢູ່ນຳລາວໄດ້. ອໍ ບໍ່ຄິດວ່າຊິຢູ່ນຳລາວໄດ້ເນາະ. ໂດຍ. ແຕ່ວ່າຢູ່ໄປມັນກະທຳມະດາບໍ່ ຫຼືວ່າ ທຳມະດາ. ອໍ ຢູ່ໄປມັນກໍທຳມະດາເນາະ ມັນກໍບໍ່ໄດ້ອັນນັ້ນພີ່ນ້ອງເອີຍ. ພີ່ນ້ອງເອີຍ ແບບນີ້ແຫຼະ ຢູ່ໄປລາວກໍທຳມະດາຂອງລາວ ກໍທຳມະຊາດເນາະ. ເໝືອນກັບບໍລິບັດແບບ ເຄີຍບໍ່? ເຄີຍແບບວ່າບໍລິບັດຄົນອື່ນແບບນີ້ບໍ່? ບໍ່ເຄີຍ. ໃນຊີວິດຂອງເຈົ້າ ບໍ່ເຄີຍ. ຄັ້ງແລກບໍ່ນີ້? ຄັ້ງແລກເລີຍ. ໂອ້ ຄັ້ງແລກເຈົ້າຍັງເຮັດໄດ້ຊ່ຳນີ້ ເຈົ້າຍັງອົດທົນໄດ້ຊ່ຳນີ້ ຖືວ່າບຸນທ່ານໝໍນີ້ຄວບຄຸມເຈົ້າຫຼາຍເດ້ນີ້ ແມ່ນບໍ່? ແມ່ນໆ. ອໍ ຄວບຄຸມແລ້ວກະແບບວ່າເອົາເຈົ້າຢູ່ໝັດອີ່ຫຼີລາວ ພີ່ນ້ອງເອີຍ. ແບບວ່າລາວນີ້ເປັນຄົນທີ່ວ່າເໝືອນກັບຂີ້ຂ້າ ແລ້ວກໍຮັບໃຊ້ແບບວ່າທຸກຢ່າງຂອງທ່ານໝໍເນາະ. ແມ່ນ. ຄັນບໍ່ເຮັດແບບນັ້ນກໍຢ້ານບໍ່ໄດ້ມີບ່ອນຢູ່ບ່ອນເຊົາ. ແມ່ນ. ຄິດວ່າຊິຢູ່ກັບລາວດົນຊ່ຳໃດນີ້? ບໍ່ຄິດນະ. ຫື? ຄິດວ່າຊິຢູ່ດົນຊ່ຳໃດ ບໍ່ໄດ້ຄິດ. ຍັງບໍ່ຈັກບໍ່? ຍັງບໍ່ຈັກ. ຢູ່ໄດ້ຫວາ ຄັນຢູ່ບໍ່ໄດ້ ຈັ່ງໃດໄດ້ແລ້ວຫວາ. ຄິດວ່າຊິຢູ່ໄດ້ຢູ່ບໍ່? ເບິ່ງສະຖານະການຕອນນີ້ຫັ້ນນະ. ຢູ່ບໍ່ໄດ້. ຮະ? ຢູ່ບໍ່ໄດ້. ແຕ່ວ່າມັນຢູ່ບໍ່ໄດ້. ໂດຍ. ຖ້າວ່າຢູ່ດົນກວ່ານີ້ຢ້ານຢູ່ບໍ່ໄດ້. ແມ່ນ. ອໍ ແຕ່ວ່າບໍ່ຮູ້ວ່າມື້ໃດຊິໄດ້ໄປເນາະ. ແມ່ນ ໆ. ແຕ່ວ່າມັນກະຕອນນີ້ມັນບໍ່ມີທີ່ພັກທີ່ເຊົາ ມັນກະເລີຍຈຳເປັນ. ຈຳເປັນ. ຈຳເປັນຕ້ອງຢູ່ ແມ່ນ ໄປກ່ອນບໍ່? ຢູ່ໄປກ່ອນ. ອໍ ຄືບ່າວກິລັນນີ້ລາວກໍເວົ້າບໍ່ຄ່ອຍເກັ່ງພີ່ນ້ອງເອີຍ. ແມ່ນໆ. ເຮົາກໍເລີຍແບບບາງຄຳກໍຊິຕອບເພິ່ນກ່ອນນະ ກໍຂໍໂທດຂໍອະໄພນຳເດີ ພໍ່ແມ່ພີ່ນ້ອງ FC ປ້າໆລຸງໆເນາະ. ກະຈັ່ງໃດບ່າວກິລັນເຮົາຖາມລາວກະໄປນຳເຮົາ ລາວກໍບໍ່ຈັກຫັ້ນນະ ເຮົາກໍບໍ່ຈັກແລ້ວຊິເວົ້າຄືກັນ ແລ້ວກະຖາມລາວກະບາງເທື່ອເຮົາຖາມລາວ ລາວກະຕອບບໍ່ໄດ້ ເຮົາກະເວົ້າໄປກ່ອນລ່ວງໜ້າລາວໄປຫັ້ນນະພີ່ນ້ອງ. ແບບວ່າຕ້ອງລໍເບິ່ງເນາະ. ແມ່ນ. ແຕ່ບໍ່ຮູ້ວ່າຊິຢູ່ໄດ້ຊ່ຳໃດ. ໂດຍ. ຄິດວ່າຟັງເບິ່ງນີ້ແຫຼະວ່າບ່າວກິລັນຊິຢູ່ກັບທ່ານໝໍໄດ້ດົນບໍ່ ຫຼືວ່າຈັ່ງໃດ ກໍຕ້ອງມາລຸ້ນນຳກັນອີກທີໜຶ່ງເນາະ. ແມ່ນ. ວ່າຊິຢູ່ ຄັນວ່າຢູ່ບໍ່ໄດ້ນີ້ ເຈົ້າຄິດວ່າຊິກັບເມືອຢູ່ບ່ອນເກົ່າບໍ່? ກັບຢູ່ໝ່ອງເກົ່າ. ຈະເມືອຢູ່ບ່ອນປ້າບ່ອນລຸງຫັ້ນແຫຼະເນາະ. ລຸງວ່າເປັນໃດກໍເປັນວ່າ ເປັນໃດກໍເປັນ ຢູ່ນຳປ້ານຳລຸງຫັ້ນແຫຼະ. ເພິ່ນບອກໃຊ້ເຮັດວຽກເຮັດງານກໍຊິໄປ. ເພິ່ນບໍ່ໃຊ້ກໍເຮັດແຫຼະ ຄັນວ່າເພິ່ນເຮັດ. ແມ່ນ. ເພິ່ນເຮັດເຮົາກໍຕ້ອງເຮັດນຳເພິ່ນຫັ້ນແຫຼະ. ແມ່ນ. ຫາກຖ້າແຕ່ເພິ່ນໃຊ້ ເພິ່ນກໍບໍ່ໃຊ້ແຫຼະ ເຈົ້າບໍ່ເຮັດບໍ່ໄດ້ເດ້. ແມ່ນ. ເຫັນເພິ່ນເຮັດເຮົາກໍຕ້ອງເຮັດ ຢູ່ນຳເພິ່ນ. ແມ່ນ. ຫັ້ນນະ ເຈົ້າກໍພະຍາຍາມ ເຫັນປ້າລຸງເຮັດທາງ ເຮັດນັ້ນເຮັດນີ້ ເຮັດໄຮ່ເຮັດນາ ກໍເຮັດນຳເພິ່ນນັ້ນແຫຼະ ພໍໄດ້ກິນເຂົ້າ. ກິນເຂົ້ານຳເພິ່ນ. ເຖິງບໍ່ມີຫຍັງກໍຢ່າ ແມ່ນ ຄັນບໍ່ເຮັດກໍຊິຢູ່ນຳເພິ່ນບໍ່ໄດ້. ເຈົ້າກໍເຄີຍເຮັດນຳເພິ່ນຢູ່ເດ້ ກະບາງສິ່ງບາງຢ່າງເຮົາກະເຮັດ ເພິ່ນພາເຮັດຫຍັງກະເຮັດ ຮັບຈ້າງຮັບງານບ່າຍກະເຮັດໄປຫັ້ນແຫຼະ ພໍໄດ້ກິນ. ໂດຍ ຊັ້ນເຮົາກະຈັກຊິໄປຫາເງິນຫາຄຳຢູ່ໃສເນາະ. ແມ່ນ. ເງິນຄຳນີ້ກໍຫາຍາກເດ້ ມັນບໍ່ໄດ້ງ່າຍຄືເຮົາຄິດ. ຈັກຊິໄປຫາຢູ່ໃສ ຈັກຊິໄປນອນຢູ່ໃສ ເງິນຄຳ ບ່ອນຢູ່ບ່ອນນອນເຮົານີ້ແຫຼະ. ຄັນແມ່ນວ່າບໍ່ໄດ້ຢູ່ນຳທ່ານໝໍນີ້ກໍເຮັດຫຍັງຄູ່ມື້? ຢູ່ໄປແຫຼະ. ຢູ່ໄປເລື້ອຍໆນີ້ບໍ່? ຫາຢູ່ຫາກິນ ຫາເຊົ້າກິນແລງໄປນັ້ນແຫຼະ. ຂໍກິນນຳປ້າລຸງ ມີຫຍັງໃຫ້ ເຄື່ອງຂອງກິນເຂົາກໍໃຫ້ເຂົາກິນໄປ. ແບບວ່າຫາມາໄດ້ກໍມາແລກເຂົ້າເພິ່ນກິນ. ໂດຍ. ປະມານນັ້ນເນາະ. ປະມານນັ້ນ. ຄືວ່າຫາໄດ້ກໍມາແລກເຂົ້າປ້າເຂົ້າລຸງກິນ ເພິ່ນກໍໃຫ້ກິນ. ໃຫ້ກິນ. ກໍກິນນຳກັນຄືເກົ່າເນາະ ຂອງແບບນັ້ນ. ຫາແລກຫານັ້ນກິນຢູ່ ກະເຮົາກໍບໍ່ໄດ້ຂີ້ຂໍ້ຂີ້ຄ້ານແບບນັ້ນດອກເນາະ ເຮົາກໍເຮັດ. ເຮັດ. ຄັນມີກໍເຮັດ ມີຄົນຈ້າງເຮົາກໍໄປ ພໍໄດ້ເງິນຊື້ຊ່ອຍເພິ່ນຫັ້ນແຫຼະເນາະ ເພິ່ນກໍບໍ່ມີຄືກັນແມ່ນບໍ່? ເພິ່ນກໍບໍ່ມີ. ອໍ ເພິ່ນເຫັນສະພາບເພິ່ນກັບເຈົ້າຕອນນີ້ແຕກຕ່າງກັນຫຼາຍຢູ່ບໍ່ ປ້າກັບລຸງ? ສະພາບເຈົ້າກັບເພິ່ນ ແຕກຕ່າງກັນ. ແຕກຕ່າງຢູ່ເນາະ ແຕ່ວ່າ ແຕກຕ່າງຢູ່ ເພິ່ນກະອາດຍັງຊິ ຄວາມຄິດຂອງເພິ່ນອາດຊິມີນາເຮັດໜ້ອຍໜຶ່ງ. ແມ່ນ. ອາດຊິມີເຂົ້າກິນແດ່ໜ້ອຍໜຶ່ງເນາະ. ມີເຂົ້າກິນ. ແບບວ່າເພິ່ນກະຫາເງິນຫາຄຳໄດ້ ກິນໄດ້. ສຳລັບເຈົ້າ ເຈົ້າບັດຫາເລີຍ ຫາມື້ນີ້ກໍກິນມື້ນີ້. ຫາມື້ນີ້ກິນມື້ນີ້. ອໍ ຫາໄດ້ກໍກິນເລີຍ ບໍ່ໄດ້ເກັບ ບໍ່ໄດ້ ມັນບໍ່ພໍເກັບເນາະ. ບໍ່ພໍເກັບ. ອໍ ມັນບໍ່ພໍໄດ້ເກັບ ພີ່ນ້ອງເອີຍ. ທາງບ່າວກິລັນ ເຄີຍຄິດວ່າຢາກໄປຫາເງິນ ແບບວ່າຢາກໄດ້ຫຼາຍໆ ເຄີຍຄິດຢູ່ບໍ່? ບໍ່ເຄີຍ. ເປັນຫຍັງບໍ່ເຄີຍ? ບໍ່ຈັກທາງໄປບໍ່ ຫຼື ທາງໄປ ບໍ່ເຄີຍ. ບໍ່ເຄີຍ. ຍັງບໍ່ຄິດບໍ່ວ່າຢາກໄດ້ເປັນຂອງຕົວເອງ ຢາກໄດ້ເງິນເປັນຕົວຂອງຕົວເອງ ວ່າ ພໍໄດ້ຈ່າຍຢ່າງຊັ້ນຢ່າງຊີ້ ພໍໄດ້ໄປຫັ້ນໄປນີ້ ກະມີລົດມີລາງ ມີດິນມີດອນ ມີເຮືອນມີຊານຕົວເອງນີ້ ເຄີຍຄິດຢູ່ບໍ່? ບໍ່ເຄີຍ. ຊິຢູ່ແບບນີ້ຕະຫຼອດນີ້ຕິ? ເອີ ລູກເມຍມີ ຢູ່ແບບນີ້ແຫຼະວ່າ ຄິດແບບນີ້. ຄິດແບບນີ້. ໂດຍ. ບໍ່ຄິດແບບວ່າຢາກໄດ້ເປັນຂອງຕົວເອງຈັກດີ້ເລີຍບໍ່? ບໍ່. ຍັງບໍ່ຄິດເລີຍ? ຍັງບໍ່ຄິດ. ອ້າວ ຄິດວ່າຊີວິດນີ້ຢາກໄດ້ເປັນຂອງຕົວເອງ ຢາກໄດ້ເຮືອນຫຼັງໜຶ່ງເດ້ ເປັນສ່ວນຕົວຂອງຕົວເອງແບບນີ້ ຫຼືວ່າຢາກໄດ້ທີ່ດິນແບບພໍໄດ້ພັກໄດ້ເຊົາອາໄສ ພໍໄດ້ວ່າເພື່ອອະນາຄົດຂ້າງໜ້າ ຫຼືຊິຄິດວ່າຢູ່ໄປແບບນີ້? ໂດຍ. ເອົ້າ ຄືຄິດຢູ່ໄປແບບນີ້ ບໍ່ຄິດຢາກໄດ້ຫຍັງຈັກດີ້ເລີຍບໍ່ຈັກ? ບໍ່. ຍັງບໍ່ຄິດຢາກໄດ້ຫຍັງເລີຍ? ບໍ່ໄດ້ຫຍັງ. ເອົາແລ້ວ. ພໍໄດ້ກິນໃສ່ປາກໃສ່ທ້ອງຢາ. ບໍ່ຄິດວ່າເວລາຕອນເຖົ້າແລ້ວຊິໄປຢູ່ໃນໃສ? ບໍ່ເຄີຍນະ. ພໍໄດ້ກິນໃສ່ປາກແລ້ວກໍພໍ ຄິດຊ່ຳນັ້ນ? ຄິດຊ່ຳນັ້ນ. ຄືຄິດແບບນັ້ນເດ້ເນາະ ບາດນີ້. ໂອເຄ ພີ່ນ້ອງເອີຍເນາະ ແຕ່ວ່າເສື້ອຜ້າໜ້າແພນີ້ກໍຍັງບໍ່ມີເນາະ? ບໍ່ມີ. ອໍ ຢາກໄດ້ຢູ່ບໍ່? ຢາກໄດ້. ພໍໄດ້ປັດຖ່າຍປ່ຽນ. ພໍໄດ້ຊັກຕົວນີ້ ແລ້ວກໍປ່ຽນຕົວນັ້ນເນາະ? ໂດຍ. ພໍໄດ້ປ່ຽນໂຕສອງໂຕກໍເອົາເນາະ? ສອງໂຕ. ຄັນໄດ້ມັນໄດ້. ໄດ້. ຢາກໄດ້ພໍໄດ້ປ່ຽນໄດ້ຜັດກັນ. ແມ່ນ. ເຈົ້ານຸ່ງໂຕເກົ່ານີ້ຈັກເດືອນແລ້ວນີ້? ອ້າວ ຂໍຖາມເຈົ້າອີ່ຫຼີ ເຈົ້າຈັກເດືອນແລ້ວ? ບໍ່ຮອດເດືອນດອກ. ເຈົ້າມີໂຕດຽວນີ້ບໍ່ແມ່ນບໍ່? ບໍ່ ຢືມເຂົາມາ. ຢືມເຂົາອີກ? ເສື້ອຂອງຕົວເອງ. ເສື້ອກໍຕ້ອງ ເສື້ອກໍຕ້ອງໄດ້ຢືມເຂົາບໍ່ນີ້? ໂດຍ ເກັບນຸ່ງເສື້ອຜ້າເກົ່າເຂົາ. ເອົາແລ້ວ ແລ້ວ ກໍປະຕາມຮົ້ວຕາມສວນ. ເຂົາປະຕາມຮົ້ວຕາມສວນກໍຕ້ອງມາເກັບ ເກັບແລ້ວກໍຖິ້ມ ເກັບນຸ່ງ ເກັບໂຕເຂົາຖິ້ມມານຸ່ງ. ໂດຍ. ເອົາແລ້ວ ແບບນີ້ ຫຼາຍມີແຕ່ເກັບເອົາແຫຼະ. ໂອ້ ເສື້ອຜ້າ ອັນນີ້ກໍແມ່ນນີ້ ບໍ່ເຄີຍໄດ້ຊື້ຈັກເທື່ອ. ສົ້ງນີ້ກໍເກັບເຂົາມານຸ່ງ. ໂດຍ. ເສື້ອກໍເກັບເຂົາມານຸ່ງ. ແມ່ນ. ບັດກະເປົານີ້ເດ້ຊະ? ເກັບຂອງເຂົາ. ເອົ້າ ມີແຕ່ເກັບຂອງເຂົາ. ມີຫຍັງໃນກະເປົານະ? ບໍ່ມີຫຍັງ. ຫາກພາຍ ພາຍ ພາຍຈັ່ງຊັ້ນ ຢາກມີຄືເຂົາເນາະ. ໂດຍ. ໂອ້ ແບບວ່າໄປເກັບຂອງເຂົາໝົດ. ແມ່ນ. ຂອງໂຕເອງນີ້ບໍ່ມີຫຍັງສັກຢ່າງ. ບໍ່ມີຈັກຢ່າງ ບໍ່ເຄີຍໄດ້ຊື້ ບໍ່ມີເງິນຊື້ ບໍ່ມີເງິນຊື້ ມີແຕ່ເກັບເສື້ອຜ້າເກົ່າເຂົາ. ແບບວ່າເຫັນເຂົາຕາກໃນຮົ້ວໃນສວນນີ້ໄປເກັບ. ແມ່ນ. ເຂົາຖິ້ມແລ້ວບໍ່ ຫຼືວ່າເຂົາຍັງບໍ່ໄດ້ຖິ້ມ ເຈົ້າໄປເກັບນະ? ຖິ້ມແລ້ວ. ອໍ ຢ້ານວ່າເຫັນຂອງເຂົາຕາກແລ້ວໄປເກັບເອົາແບບນັ້ນ. ບໍ່ ບໍ່ ຖິ້ມ. ຢ່າໄປເຮັດໄດ້ແບບນັ້ນນະ ເຂົາຈັບໄດ້. ເຂົາຖິ້ມ. ອໍ ແບບວ່າເຂົາຖິ້ມ ຂອງເອື້ອຍນ້ອງຫັ້ນນະ ລູກປ້າລູກລຸງຖິ້ມ ເກັບເອົາ ເສື້ອຜ້າເກົ່າຂອງເຂົາ. ຂອງເຂົາ ເຂົາບໍ່ນຸ່ງ ເຂົາມີຫຼາຍແລ້ວ ເຂົາບໍ່ນຸ່ງນະ ເຂົາເກັບມາໃສ່. ແມ່ນ. ຊ່າງເປັນ ບ່າວກິລັນ ເກັບ ຂ້ອຍຄິດວ່າເຈົ້າຊື້. ບໍ່ເຄີຍຊື້ເທື່ອ. ເກັບຂອງເຂົາທຸກຢ່າງ. ເກັບຂອງເຂົາທຸກຢ່າງ. ຂອງໂຕເອງນີ້ບໍ່ມີ. ບໍ່ມີ. ເກີບນີ້ກໍຕ້ອງເກັບເຂົາຕິ? ເກັບເຂົານີ້. ອ້າວ ແຕ່ກີ້ບໍ່ມີເກີບໃສ່ບໍ່? ບໍ່. ເກີບກໍບໍ່ມີໃສ່. ບໍ່ມີໃສ່. ເອົາແລ້ວ ໃນເນື້ອໃນຕົວນີ້ມີແຕ່ຂອງເຂົາໝົດ. ໂດຍ. ຂອງໂຕເອງນີ້ບໍ່ມີຫຍັງສັກຢ່າງ. ບໍ່ມີຈັກຢ່າງເລີຍ. ບໍ່ນ້ອຍໃຈບໍ່ ວ່າເກັບຂອງເຂົາແບບນີ້ ເຮົາຄືບໍ່ໄດ້ ຄືເປັນຂອງເຮົາເອງຈັກຢ່າງ ນ້ອຍໃຈຢູ່ບໍ່? ບໍ່. ບໍ່ຄິດຫຍັງເລີຍ ສະໝໍ້ສະໝີເລີຍ. ສະໝໍ້. ບໍ່ຈັກວ່ານ້ອຍໃຈ ບໍ່ຈັກວ່າຢາກໄດ້ຂອງໂຕເອງ. ລາວບໍ່ຈັກ ພີ່ນ້ອງເອີຍ ລາວບໍ່ຮູ້ວ່າຢາກໄດ້ເປັນຂອງໂຕເອງ ມີແຕ່ວ່າເກັບຂອງເຂົາ ແບບວ່າ ຫາເງິນແຫຼະ ມັນກໍບໍ່ພໍຊິໄດ້ຫຼາຍ ແລ້ວກໍເກັບຂອງເອື້ອຍຂອງນ້ອງ ຂອງລູກຂອງຫຼານ ຫຼືວ່າຂອງທີ່ວ່າເພິ່ນບໍ່ໃສ່ແລ້ວ ແມ່ນບໍ່? ແມ່ນໆ. ເພິ່ນບໍ່ໃສ່ແລ້ວກໍເກັບມານຸ່ງ ຊົງເສື້ອຄືກັນ. ສົມມຸດວ່າມັນຂາດ ເຈົ້າບໍ່ມີ ເຈົ້າຊິເອົາມາໃສ? ໄປເກັບເຂົາອີກ. ເກັບເຂົາອີກ. ວ້າວ ກໍງົງ ພີ່ນ້ອງ ເປັນຕາອີ່ຕົນເພິ່ນ. ເຮົາເຫັນເຮົາອຶ້ງເລີຍພີ່ນ້ອງເອີຍ ເຮົາພູດບໍ່ອອກເລີຍ ເຮົາເວົ້າບໍ່ອອກພີ່ນ້ອງ ເພາະວ່າເພິ່ນບໍ່ໄດ້ມີຫຍັງຂອງເພິ່ນ ສ່ວນຕົວນີ້ບໍ່ໄດ້ມີຫຍັງ ມີແຕ່ຂອງເພິ່ນ ມີແຕ່ວ່າໂຕກັບຮ່າງກາຍຊື່ໆ ແຕ່ວ່າເສື້ອຜ້າໜ້າແພກໍແທບຊິບໍ່ແມ່ນຂອງໂຕເອງຈັກຢ່າງ. ແມ່ນ. ກໍບໍ່ຄິດວ່າທໍ້ນ້ອຍໃຈ ແບບເຮົາໄປເກັບຂອງເຂົາເຮັດຫຍັງແບບນັ້ນ. ແມ່ນໆ. ບໍ່ຄິດບໍ່ແບບນັ້ນ? ບໍ່ຄິດ. ເອົາແລ້ວ ຢ່າວ່າຄິດວ່າສັກມື້ເດ້ ຊິໄດ້ເປັນຂອງໂຕເອງເດ້ ຈັກຢ່າງນະ ຄິດຢູ່ບໍ່? ເຄີຍຄິດຢູ່. ແຕ່ຫາເງິນບໍ່ໄດ້ບໍ່ ຫຼືວ່າຈັ່ງໃດ? ຫາເງິນບໍ່ໄດ້ ເລີຍບໍ່ໄດ້. ເລີຍບໍ່ໄດ້. ອໍ ພີ່ນ້ອງເອີຍ ເພິ່ນກໍເຄີຍຄິດຢູ່ເດ້ພີ່ນ້ອງເນາະ ແຕ່ເພິ່ນກໍຫາເງິນບໍ່ໄດ້ເນາະ. ໂອເຄ ພີ່ນ້ອງເອີຍ ຄລິບນີ້ກໍບໍ່ມີຫຍັງຫຼາຍ ຊິຂໍຈົບຄລິບໄວ້ກ່ອນພີ່ນ້ອງ ພົບພໍ້ກັບຄລິບຕໍ່ໄປ EP ຕໍ່ໄປພີ່ນ້ອງເອີຍເນາະ. ທາງບ່າວກີລັນ ເພິ່ນກໍເກັບຂອງເຂົາມາໃສ່ທຸກຢ່າງພີ່ນ້ອງເອີຍ. ສະຫວັດດີ ແລະ ສະບາຍດີ ບ່າວກີລັນ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈແດ່ເດີພີ່ນ້ອງເອີຍ.